ກອງປະຊຸມໃຫຍ່ຄັ້ງທີ 1 ໜ່ວຍພັກພາສີປະຈຳແຂວງ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 3 ເມສາ 2025 ຢູ່ທີ່ຫ້ອງປະຊຸມຂອງຕົນ ພາຍໃຕ້ການເປັນປະທານຂອງສະຫາຍ ທົດສະກອນ ສຸພາສິດ ຮອງເລຂາໜ່ວຍພັກປະຈຳພາສີແຂວງ. ໃຫ້ກຽດເຂົ້າຮ່ວມກອງປະຊຸມດັ່ງກ່າວ ມີສະຫາຍ ບຸນລ້ຽງ ດວງສະເພົາທອງ ກຳມະການພັກແຂວງ, ເລຂາຄະນະພັກຮາກຖານ ພະແນກການເງິນແຂວງ, ມີຄະນະຊຸກຍູ້ຊີ້ນຳການດຳເນີນກອງປະຊຸມໃຫຍ່ຂັ້ນແຂວງ, ສະຫາຍຕາງໜ້າໜ່ວຍພັກອ້ອມຂ້າງ ຕະຫຼອດຮອດສະມາຊິກພັກພາຍໃນໜ່ວຍພັກຂອງຕົນເຂົ້າຮ່ວມ. ໜ່ວຍພັກພາສີເປັນໜ່ວຍພັກໜຶ່ງທີ່ຂຶ້ນກັບຄະນະພັກຮາກຖານ ພະແນກການເງິນແຂວງ, ມີພາລະບົດບາດເປັນເສນາທິການໃຫ້ຄະນະພັກ, ອົງການປົກຄອງແຂວງ, ກົມພາສີ, ກະຊວງການເງິນ ເຮັດໜ້າທີ່ໂຄສະນາເຜີຍແຜ່ກົດໝາຍວ່າດ້ວຍພາສີ, ນິຕິກຳ, ລະບຽບການຂອງຂະແໜງການເງິນ ແລະ ຈັດເກັບລາຍຮັບເຂົ້າງົບປະມານແຫ່ງລັດໃຫ້ຖືກຕ້ອງ, ຄົບຖ້ວນ, ໂປ່ງໃສ, ທັນກຳນົດເວລາ ແລະ ສາມາດກວດສອບ, ກວດກາໄດ້. ປັດຈຸບັນ, ພາຍໃນໜ່ວຍພັກມີສະມາຊິກພັກທັງໝົດເກົ້າສະຫາຍ, ຍິງສອງສະຫາຍ. ຕະຫຼອດໄລຍະຜ່ານມາ, ຄະນະພັກໄດ້ເອົາໃຈໃສ່ໃນການປັບປຸງກໍ່ສ້າງພັກຕາມຫ້າຫຼັກການສາມທິດນຳ, ໂດຍຖືເອົາການກວດກາຕີລາຄາໜ່ວຍພັກປອດໃສ, ເຂັ້ມແຂງໜັກແໜ້ນໃນແຕ່ລະປີເປັນວຽກສຳຄັນ ແລະ ການຮ່ວມຊີວິດພັກໃນແຕ່ລະເດືອນ ເພື່ອປັບປຸງກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນພາຍໃນພັກ. ວຽກງານທີ່ພົ້ນເດັ່ນໃນໄລຍະ 3 ປີກວ່າຜ່ານມາ 2022 ຫາ 2024 ໜ່ວຍພັກພາສີປະຈຳແຂວງໄດ້ນຳພາຊີ້ນຳວຽກງານສະກັດກັ້ນ ແລະ ຕ້ານການລັກລອບສິນຄ້າໜີພາສີທຸກຮູບແບບ, ໄດ້ອອກເຄື່ອນໄຫວປະຕິບັດໜ້າທີ່ວຽກງານວິຊາສະເພາະຢູ່ບັນດາດ່ານພາສີສາກົນ, ດ່ານພາສີທ້ອງຖິ່ນ, ດ່ານພາສີປະເພນີ ແລະ ສົມທົບກັບຂະແໜງການທີ່ກ່ຽວຂ້ອງ ພາຍໃນຂອບເຂດຄວາມຮັບຜິດຊອບ, ເຄື່ອນໄຫວວຽກງານໄດ້ຈຳນວນ 341 ຄັ້ງ, ມີຄະດີເກີດຂຶ້ນທັງໝົດຈຳນວນ 2,588 ຄະດີ, ສະສາງແລ້ວຈຳນວນ 2,587 ຄະດີ, ຄ້າງສະສາງໜຶ່ງຄະດີ, ສາມາດມອບເງິນເຂົ້າງົບປະມານແຫ່ງລັດຈຳນວນ 100 ກວ່າຕື້ກີບ. ໄປຄຽງຄູ່ກັນນັ້ນ, ວຽກງານສົ່ງເສີມການລົງທຶນໃນໄລຍະ 3 ປີກວ່າຜ່ານມາ ໄດ້ເຂົ້າຮ່ວມກັບຄະນະກຳມະການຄຸ້ມຄອງການລົງທຶນຂັ້ນແຂວງ, ຄົ້ນຄວ້າປະກອບຄຳຄິດຄຳເຫັນ ແລະ ໃຫ້ນະໂຍບາຍດ້ານພາສີອາກອນຕາມກົດໝາຍສົ່ງເສີມການລົງທຶນຂັ້ນທ້ອງຖິ່ນຂອງບັນດາບໍລິສັດ, ບັນດາໂຄງການຕ່າງໆ ທີ່ຈັດຕັ້ງປະຕິບັດຢູ່ພາຍໃນແຂວງຈຳນວນ 28 ຄັ້ງ, ມູນຄ່າຈຳນວນ 65 ລ້ານ 630,000 ໂດລາສະຫະລັດ. ນອກຈາກນີ້, ການຈັດຕັ້ງປະຕິບັດວຽກງານໃນດ້ານອື່ນໆ ທີ່ຕິດພັນກັບວຽກງານຂະແໜງການຂອງຕົນຮັບຜິດຊອບ ແມ່ນເຫັນວ່າສາມາດຈັດຕັ້ງປະຕິບັດຢ່າງມີຜົນສຳເລັດ ແລະ ບັນລຸຕາມຄາດໝາຍທີ່ວາງໄວ້. ກອງປະຊຸມໄດ້ປ່ອນບັດເລືອກຕັ້ງເອົາເລຂາໜ່ວຍພັກຊຸດໃໝ່. ຜ່ານການປ່ອນບັດລົງຄະແນນສຽງກອງປະຊຸມຄັ້ງປະຖົມມະລຶກ ໄດ້ເຫັນດີເປັນເອກະພາບເລືອກເອົາສະຫາຍ ແກ້ວວິລາ ທິບດາລາ ເປັນເລຂາໜ່ວຍພັກພາສີປະຈຳແຂວງຄັ້ງທີ 1, ເຫັນດີເປັນເອກະພາບເລືອກເອົາສະຫາຍ ທົດສະກອນ ສຸພາສິດ ເປັນຮອງເລຂາ ແລະ ເຫັນດີເລືອກເອົາສະຫາຍ ນາງ ລັດດາວັນ ຈັນທິສອນ ເປັນຄະນະ ພ້ອມທັງເປັນຜູ້ກວດກາ.